ສ້າງ ມີຮອດ ລະດັບຕຳນານ ເພິ່ນວ່າເມນູກ້ອຍກົບ ເມນູໃໝ່ ຖືວ່າຝີມືນີ້ ປາໂທ້ ພີ່ສັ່ງໄດ້. ແລງນີ້ບໍ່ໄດ້ໄປການກົບນະ ບໍ່ຖ້າໃສ່ກົບ ຕາມເພິ່ນເວົ້າກ່ອນແລ້ວແມ່ນ ຖືວ່າຕັກນ້ຳກໍບໍ່ທັນນະ ຄັນໄດ້ເອົາ ຄາມືເລີຍ. ໂອ້ ຄັນໄດ້ເອົາເລືອດລົງນະ ເອົາຕອກຮ້ອຍກໍໄດ້. ໃສ່ເລີຍ ໃສ່ໝົດເລີຍ ຊີ້ນມັນ. ລຸ້ນເອົາຕອກຮ້ອຍ ສ່ຳຊີ້ນແຫ້ງພຸ້ນ ເພິ່ນວ່າເຮັດ ສ່ຳເຮັດຊີ້ນແຫ້ງ. ພໍແລ້ວນະ ສາມນະ ໂອ້ຍ ເລືອດມັນນ້ອຍ ສີ່ນະ ເຊື່ອກັນນະ. ມັນບໍ່ເປັນນະ. ເບິ່ງດູ. ກໍຢ້ານເປັນສີ່ພຸ້ນນະ. ບໍ່ ສາມນະ ສູດມັນລົ້ນຖ້ວຍເລີຍ. ນີ້ເບິ່ງຕົວຈິງຂອງເລືອດນີ້ ເພິ່ນຊິເຮັດໄດ້ສ່ຳໃດ. ເອົາຈົນຍ່າງບໍ່ໄດ້. ຢ້ຽມ ໂອ້ ໄປເລີຍ ເຄື່ອງມັນສຸກເລີຍ. ດຽວ ຝຶກມາແຕ່ເມກາພຸ້ນນະ. ນ້ຳມັນຍັງຮ້ອນຢູ່. ໃກ້ຄົນນີ້ມັນຮ້ອນເລີຍ ນ້ຳມັນເຢັນແລ້ວ. ສີມືນີ້ຝຶກມາແຕ່ເມກາພຸ້ນນະ ໄປຮຽນນຳອີຕາທຳ. ເລືອດອັນນັ້ນ ອັນນັ້ນຈະ ອໍ ບໍ່ທັນໄດ້ຟອງເລືອດເດ້ ຟອງລົງເລີຍ. ດຽວ ມັນເຢັນຈັ່ງຊີ້ນະ. ເບິ່ງດູ. ໂອ້ ເຮັດໃຫ້ນ້ຳເຢັນ. ໃຊ້ງົບປະມານໄປຝຶກເມກາຫຼາຍເດືອນ. ເອີ ໝໍ້ແກງຂະນ້ອຍລະ ຂະນ້ອຍໃຫ້ໄປກິນ. ໂອ້ ເພິ່ນວ່າວິທີເຮັດນ້ຳ ເຢັນໄປເຢັນມາ ຕ້ອງໃຊ້ສູດນີ້ເລີຍ. ຄົນໄປຄົນມາ ຄືນະ. ມາແຕ່ຈີນພຸ້ນນະ ຈີນ ຕອນໄປຮຽນຢູ່ອັນ ບໍ່ສົມ ບໍ່ເສຍຊື່ໄປຝຶກອົບຮົມເນາະ. ໃຊ້ງົບປະມານມະຫາສານເດ້ໄປຝຶກອົບຮົມ ກວ່າຊິໄດ້ເປັນ ປີ້ງ ທຳມະດາ. ປີ້ງຫີນທາບົວໂຕນີ້ ຕີນຍັງບໍ່ທັນແມ່ນຫົວ ຕີນ ຕ້ອງແມ່ນຄົນໃຈເຢັນໃດ ເຮັດເລືອດແປງນີ້ໃດ ໃຈໂຫດໃຈມານນີ້ ໂອ້ ສຸຂຸມເລືອດເຢັນ. ຕ້ອງສຸຂຸມ ລະອຽດ ແບ່ງສ່ວນ ຫານ ໄດ້ເດີ ພາກັນຈັບເດີ ຫານໃຫ້ມັນຄົບ ຕາມບໍລິມາດ ເຮັດນ້ຳຫວານ ຂອງເລືອດ. ຫວານບໍ່? ບໍ່ຫວານ ບໍ່ໃສ່ນ້ຳຕານ. ໃຈໂຫດໃຈຮ້າຍຄືຈັກກະພັດມານລະບໍ່ໄດ້ ຕ້ອງແນ່ ໜຶ່ງ ສອງ ຫັ້ນ ສອງປາຍ. ສອງປາຍເນາະ. ບາດນີ້ເພິ່ນໃສ່ນ້ຳປະມານປານໃດ ບາດນີ້ເບິ່ງ ໃສ່ເທົ່າໃດບາດນີ້ເບິ່ງດູ. ສອງປາຍແລ້ວເພິ່ນຕ້ອງໄດ້ຂອງ ສອງເຄິ່ງ ໄດ້ບໍ່ ສອງເຄິ່ງ? ສູດໃໝ່ນີ້ ອອກມາຈາກຈີນມາໝາດໆ. ຖືວ່າຕ້ອງໃຊ້ເວລານະ ນອນຕື່ນຈັກສາມຕື່ນນະ ເພື່ອຊິໄດ້ກິນ. ຖືວ່າຕ້ອງເຍືອກເຢັນ. ຢາກກິນໄວກໍກິນບໍ່ໄດ້. ເພິ່ນບໍ່ໄດ້ນະ ເພິ່ນຕ້ອງເຮັດຕາມສູດຂອງເພິ່ນ ຕາມຂັ້ນຕອນ. ໜຶ່ງ ນະ ສອງ ປາ ສາມ ສີ່ ຫ້າ ໂອ້ ເບິ່ງບາດນີ້ ເພິ່ນຊິຢາຍແບບໃດບາດນີ້. ຕິບເຂົ້າໜຽວ ກິນກັບເຂົ້າເຈົ້າກໍບໍ່ກິນ ເຂົ້າໜຽວຕິບບັກໃຫຍ່ ປີ້ງ. ເບິ່ງດູ ມາດ ມາດຈັບ ລີລາ ລີລາການຖອກກ່ອນ ຫານໄດ້ ເພິ່ນຫານໄດ້ຄັກແນ່ໄດ້ອັນໃດ. ເອົາພໍເດ້ນີ້ ປີ້ງມັນຊິເອົາໄວ້ກິນຕອນຖ້ວຍ. ຖ້ວຍທີສອງ ຖ້ວຍທີສາມ ເພິ່ນຫານ ຫຼືວ່າຄັນເຫຼືອແລ້ວແມ່ນໃສ່ໝົດເລີຍແມ່ນບໍ່? ໃສ່ໄປເລີຍ. ກະເທີນປຸງເລີຍເດ້ ໜາກະຢ່າມັນເນາະ ເລືອດເນາະ. ອັນນີ້ ຕັ້ງຮ້ານຢ່າບອກໃຜເລີຍ. ບໍ່ມີລູກຄ້າເລີຍເນາະ ບໍ່ບອກໃຜດອກ. ກາບຄາມືເລີຍເພິ່ນວ່າ ເອົາ ບໍ່ແມ່ນບໍ່? ຈຶ່ກເລີຍ. ໄດ້ເອົາເຂົ້າໃສ່ຕູ້ເຢັນ ເປີດເບີ 5 ກ່ອນ. ເບີ 8 ເບີ 8. ຢ້ານວ່າປຸງແລ້ວເຫຼືອເຮັດຊື່ໆຢູ່. ເອີ ທຳບໍ່ເປັນແຫຼະ. ຖ້າ 3 ຊົ່ວໂມງກໍບໍ່ໄດ້ກິນເຕັມທີ່ເດ້. ຍອດ ກ່ຽວໃຫ້ເລີຍ ກ່ຽວໃຫ້ເລີຍ. ເອົາໄປເຂົ້າຕູ້ຟິດພຸ້ນລະ ເຂົ້າຊ່ອງຟິດຊະກ່ອນ. ເອົາ ບາດນີ້ ປາ ຕົວຖົ່ວລະ ຕົວນັ້ນຊິເອົາໄປປີ້ງຕຳຖົ່ວໄດ້. ລົງເລິກ ລົງເລິກ ເພາະວ່າ ລົງມື ຂອງຂ້າບໍ່ຢາກໃຫ້ຊື້ອີກ. ເປັນລະຕື່ມນ້ຳໃສ່ ບາດດຽວກໍແຂງ. ເບິ່ງ ຖ້າມັນເຄັມ ມັນເຄັມ. ໂອ້ ຫັ້ນ. ໃຈເຢັນ ໃຈເຢັນ. ເອົາ ບໍ່ແມ່ນຊິໄດ້ເອົາໄປໃສ່ຕູ້ແຊ່ຢູ່ແຄມພຸ້ນບໍ? ເອົາ ໂອ້ ເອົາລະ ເອົາ ອົດ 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 ຊິບໍ່ເກີນດອກ 3 ຊົ່ວໂມງ ໄດ້ກິນແລ້ວ. ອັນນີ້ເພິ່ນເຮັດແລ້ວໄດ້ກິນແລ້ວເບິ່ງ. ຄັນຕັ້ງຮ້ານກໍເພິ່ນແນະນຳແບບນີ້ໄດ໋ ຄັນນານແຂງກໍເອົາມາປຸງໃໝ່ເພິ່ນເວົ້າຫັ້ນ. ເອົານ້ຳ ເອົາແປ້ງນົວໃສ່ແລ້ວ ເອົານ້ຳດື່ມໃສ່ອີກໜ້ອຍ. ແນະນຳລູກຄ້າໃໝ່ ຜູ້ໃດເຂົ້າມາໃໝ່. ຖ້ວຍເອົາບັດນີ້ ໄປຈານມັນບໍ່ເບິດແລ້ວ. ເພື່ອວ່າເພິ່ນປຸງເພື່ອແບບຄົນບໍ່ມັກກິນເຄັມຫັ້ນນະ. ເອົາເລືອດອອກໜ້ອຍໜຶ່ງ ແລ້ວເຮົາເອົານ້ຳໃສ່ ແຍກຈັ່ງຄັນມັນບໍ່ໝົດ. ບໍ່ ບໍ່ໃສ່ກໍເອົານ້ຳໃສ່ໂລດ. ລອງ ລອງໃໝ່ເດີ ຕົວນີ້ເດີ ລອງສູດໃໝ່. ອໍ ນ້ຳໃສ່ ທົດລອງ. ປີໃໝ່ຫ້າໂຕພຸ້ນ ຂຶ້ນໝົດຫ້າໂຕ. ຫ້າໂຕກໍບໍ່ແມ່ນໂຕ ເຮັດ ມັນໂຕ ມັນເສຍນ້ຳ ນ້ຳມັນໃສ່ເກືອແລ້ວ ເວລາ ເຄັມ. ເອີ ເອົານ້ຳດື່ມໄໝ? ເອົານ້ຳ ນ້ຳ ເພິ່ນເອົານ້ຳຕົ້ມນີ້ ນ້ຳຕົ້ມກໍໄດ້. ເພາະນ້ຳຕົ້ມນີ້ໃສ່ບັກຂາມແລ້ວມັນສົ້ມໝົດເດ. ຖືວ່າບໍ່ແມ່ນຜິດພາດນຳເພິ່ນຊັ້ນເນາະ ຜິດພາດນຳມັນ ລັກໃສ່ເກືອ ມີຄົນລັກໃສ່ເກືອ. ຄັນເພິ່ນເຮັດນີ້ບໍ່ ລະດັບຫ້າໂຕນີ້ ເຄີຍເຮັດມາເລີຍນະ. ໄດ້ກິນແຕ່ເຄິ່ງໂຕ ໄດ້ເອົາຕອກຮ້ອຍນະ ເອົາຕອກຮ້ອຍກໍຍັງບໍ່ຂາດ. ປະຫວັດ ປະຫວັດເລືອດແປງ ການເຮັດເລືອດແປງ ສຸດຍອດ ສຸດຍອດ. ບັດນີ້ບໍ່ໄດ້ແລ້ວ ເຫັນມັນໄດ້ພາດແລ້ວ ມັນຈະໄປໂລດ ມັນບໍ່ໄດ້. ເຫັນບໍ່ເອົາໂຕໃໝ່ຄືເວົ້າຫະ. ຈ້າງກັນໄດ້ເບິດ. ສະຫຼະ ອັນຕອນເຮົາເຮັດມື້ນັ້ນ ນະ ຕ້ອງວົນບັດນີ້ ອັນນີ້ ບໍ່ແມ່ນ ບໍ່ແມ່ນແປງ ຊາມເລີຍແຫຼະ. ເອົາເປັນຊາມໂລດ. ເປັນຊາມໂລດ. ເອີ ເຂົ້າ ເຂົ້າຊາມໂລດ. ຄັນບໍ່ເປັນກໍເອົາລົງອີກ ນ້ຳປະມານຈັກ 3 ລິດພຸ້ນລະ. ເອົາເບິດກະຕຸກ 20 ລິດນັ້ນນະ ຫຼືວ່າເອົາລົງໝົດ 20 ລິດນັ້ນລະ. ເຫັນແລ້ວນີ້ ເຂົ້າຕ່າງເພິ່ນ ເອົາ ແຈັກໂຕບໍ່ຕ້ອງຢ້ານລື່ນດອກ ເລືອດແປງ ຕິດຕາມເບິ່ງນຳກັນ ເລືອດແປງນີ້ລະເປັນຊົກເລັກປານໃດ. ມີແຕ່ອັນຄ້າງ ໝໍ້ຄ້າງຄືລະຂະລົນ. ເອົາ ລຸ້ນ ຫຼືວ່າໄປນອນກ່ອນເນາະ ໄປນອນກ່ອນຈັກຕື່ນ ສອງຕື່ນ ສາມຕື່ນພຸ້ນລະ ມັນຈັ່ງຊິແຂງ. ເອົາ ຕື່ມອີກ ຄັນບໍ່ເປັນກໍຕື່ມ ຕື່ມຈົນມັນເປັນພຸ້ນລະ. ລອງເບິ່ງດູ ເຮັດທົດລອງສູດເບິ່ງດູ ຈັກຈານໜຶ່ງ. ຂາດເກືອບໍ່ ຫຼືວ່າເກືອຫຼາຍ? ເກືອຫຼາຍຢູ່ນະ. ເອົາ ຕັກຈານໃຜຈານມັນນີ້ ຈານບັກຫຼາຍ ໆ ຂະຫຍະຕັກຢູ່ນະ. ສົມເລີຍ. ປຸງເນາະ. ເອົາ ເລືອດແປງບໍ່ໄດ້ເປັນເລີຍເນາະ. ເອົາ ມອບໃຫ້ຊ່າງມືອາຊີບເພິ່ນປຸງຄືນໃໝ່. ອັນນີ້ ອ້າຍ ຊີມເບິ່ງດູ ອັນນີ້ກໍໄດ້. ປ້າ ເປັດໂຕດຽວໄດ້ເລືອດເຄິ່ງຊາມ. ຊີມເບິ່ງ ສ່ຳງົວພຸ້ນນະ ສ່ຳເລືອດງົວພຸ້ນນະ ຄັນເຄິ່ງຊາມນະ. ສ່ຳເລືອດງົວໜອງໜຶ່ງເລືອດ. ໂອ້ ບໍ່ໄດ້ເລີຍນະ ຕື່ມນ້ຳອຶກກະທຶກ. ມັນບໍ່ໄດ້ ມັນບໍ່ເປັນ ຄືມັນບໍ່ເປັນເລີຍນະ. ມັນບໍ່ເປັນ ໂອ້ ປິດລະແມ່ນແລ້ວນະ. ມັນບໍ່ເປັນຄືແລ້ວເລີຍນະ. ເຂົາເວົ້າຕຳຫົວສີໄຄຕອງໃສ່ໄມ້ກ່ອນບໍ? ເອົ້າ ໃສ່ຫົວສີໄຄພື້ນຄືນນະ ເຂົາວ່ານະ. ກ່ຽວອັນນັ້ນເລືອດມັນກາບ. ເອົາ ເບິ່ງມືອາຊີບເພິ່ນເຮັດ ໃຫຍ່ແຮງວ່ານັ້ນນະ ກ່ອນ ມາຫານກ່ອນລະ ເອົາ ກິນຕາມມັນເປັນບໍ່?